ພີ່ນ້ອງ ຊິເວົ້າໃຫ້ຟັງປະເດັນເລື່ອງປາສາດຕາຄວາຍ ເຊິ່ງຕອນນີ້ຂໍ້ມູນຕີກັນວຸ່ນວາຍອຶກກະທຶກເລີຍໃນໂຊຊຽວເນາະ. ອັນດັບແລກກໍຄືທາງຝັ່ງໄທປະກາດວ່າຍຶດປາສາດໄດ້ແລ້ວ ມີທັງຄລິບທັງວິດີໂອອອກມາ. ງານນີ້ຝັ່ງຂະເໝນໂດຍສຳນັກຂ່າວ Fresh News ກໍອອກຖະແຫຼງເລີຍເນາະວ່າ ທະຫານຂະເໝນນີ້ຍັງຄົງຍຶດໂຕປາສາດຕາຄວາຍໄດ້ຢ່າງໝັ້ນຄົງ. ໃນຕອນເຊົ້າເວລາປະມານ 10 ໂມງຂອງວັນທີ 17 ນີ້ ທະຫານຝັ່ງຊຽມນີ້ໄດ້ຍິງປືນໃຫຍ່ມາຢ່າງຮຸນແຮງເນາະ ເຂົ້າປາສາດຕາກະເບີຍເຂົາເຈົ້າຫັ້ນນະ. ແລະ ທະຫານຂະເໝນນີ້ຍັງຍຶດໂຕປາສາດໄດ້ຢ່າງໝັ້ນຄົງວ່າຊັ້ນ ຍັງຄົງເປັນຜູ້ຄຸມເຊີງຢູ່ວ່າຊັ້ນຊະ. ແລະ ທາງຝັ່ງໄທເອງນີ້ມີພາບ ມີສຽງ ມີວິດີໂອ ແຕ່ທາງຝັ່ງຂະເໝນນີ້ບໍ່ມີພາບຢືນຢັນເນາະ. ທຸກຄົນ ຢາກບອກວ່າ ໃຫ້ທຸກຄົນມີວິຈາລະນະຍານໃນການຮັບຂໍ້ມູນຂ່າວສານ ເພາະວ່າໃນຊ່ວງສົງຄາມເນາະ ແຕ່ລະຝ່າຍກໍຕ້ອງອອກຂ່າວ ແຕ່ວ່າຂ່າວນັ້ນນະ ມັນຈະມີທັງຂ່າວຈິງ ແລ້ວກໍຂ່າວປອມ. ສະນັ້ນແລ້ວ ຜູ້ເສບຂ່າວຕ້ອງກອງຂ່າວດີໆ ຢ່າຟ້າວປັກໃຈເຊື່ອອີ່ຫຍັງໄວ. ຈົ່ງເຊື່ອໃນສິ່ງທີ່ແບບວ່າເປັນໄປໄດ້ຫຼາຍທີ່ສຸດ ແລະ ທີ່ສຳຄັນ ສຳນັກຂ່າວໃດໜ້າເຊື່ອຖືກວ່າກັນເນາະ. ຄົນລາວເປັນຈັ່ງໃດ? ຄົນລາວໄດ້ຮັບຂໍ້ມູນຂ່າວສານທັງສອງຝ່າຍ ລະຫວ່າງໄທກັບຂະເໝນ ແຕ່ວ່າຄົນທີ່ຈະເລືອກເຊື່ອ ກໍແລ້ວແຕ່ເຂົາເນາະ. ໂດຍສ່ວນໂຕແອດມິນນີ້ເລືອກເຊື່ອສຳນັກຂ່າວທີ່ວ່າມີຄວາມໜ້າເຊື່ອຖື ມີຫຼັກຖານ ແລະກະຂໍ້ມູນມັນກ່ຽວເນື່ອງກັນເນາະ ອັບເດດກ່ຽວເນື່ອງກັນ ຈະເຊື່ອແບບນັ້ນ.